ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນ. ມື້ນີ້ນ້ອງຈະມາ present project ຂອງວິຊາ Data Mining. ກ່ອນອື່ນນ້ອງຂໍແນະນຳຕົວເອງກ່ອນ. ນ້ອງມີຊື່ວ່າ ທ້າວ ວຽງໄຊຫຼໍ່ ຈາກຫ້ອງ 242. ຫົວຂໍ້ທີ່ນ້ອງຈະນຳມານຳສະເໜີມື້ນີ້ແມ່ນ Weather Prediction by using RNN ກໍຄືການວິເຄາະສະພາບອາກາດໂດຍໃຊ້ນະວັດຕະກຳຂອງ RNN. ກ່ອນອື່ນເຮົາມາຮູ້ຈັກກັບ RNN ກ່ອນວ່າມັນແມ່ນຫຍັງ. RNN ຫຼືວ່າ Recurrent Neural Network ແມ່ນປະເພດຂອງສະຖາປັດຕະຍະກຳເຄືອຂ່າຍ Neural ທີ່ເໝາະສົມ ໂດຍສະເພາະແມ່ນການຄາດຄະເນດິນຟ້າອາກາດ ເພາະມັນສາມາດປະມວນຜົນຂໍ້ມູນຕາມລຳດັບ ແລະ ເກັບກຳຂໍ້ມູນໄວ້ຊົ່ວຄາວໃນຮູບແບບສະພາບອາກາດ. ການປະມວນຜົນຂອງ RNN ແມ່ນການປະມວນຜົນຂໍ້ມູນເປັນລຳດັບ ຫຼືວ່າ sequential data. ມັນສາມາດວິເຄາະຂໍ້ມູນສະພາບອາກາດທີ່ມີການຜັນແປຕາມເວລາ ແລະ ໃຊ້ຂໍ້ມູນຫຼາຍມື້ກ່ອນໜ້າເພື່ອຄາດຄະເນມື້ຖັດໄປ. ປະເພດຂອງ RNN ທີ່ໃຊ້ໃນການຄາດຄະເນສະພາບອາກາດ ຈະມີຢູ່ສອງປະເພດຄື LSTM ຫຼືວ່າ Long Short Term Memory ແລະ GRU Graded Recurrent Unit. LSTM ມີປະສິດທິພາບສຳລັບການຄາດຄະເນສະພາບອາກາດ, ສາມາດຈື່ຂໍ້ມູນໃນໄລຍະຍາວໄດ້, ເໝາະສຳລັບການຈັດຮູບແບບອາກາດທີ່ມີຄວາມຊັບຊ້ອນ. ສ່ວນ GRU ແມ່ນມີປະສິດທິພາບດີກັບ Mean Square Error ທີ່ຕ່ຳ, ໂດຍໃຊ້ໂມເດວທີ່ງ່າຍກວ່າ LSTM ແຕ່ມີປະສິດທິພາບທີ່ໃກ້ຄຽງກັນ. ຂໍ້ມູນທີ່ RNN ໃຊ້ ຫຼືວ່າ Input Feature ຈະມີອຸນຫະພູມ, ຄວາມຊຸ່ມ, ຄວາມດັນອາກາດ, ຄວາມແຮງຂອງລົມ, ປະລິມານຝົນ, ຄວາມຊຸ່ມຂອງດິນ. ຂໍ້ດີຂອງ RNN ແມ່ນມີຄວາມແມ່ນຍຳສູງ, ສາມາດຈັດຮູບແບບທີ່ຊັບຊ້ອນ ແລະ ກໍປັບຕົວໃຫ້ເຂົ້າກັບແຕ່ລະທ້ອງຖິ່ນ ຫຼືວ່າແຕ່ລະພູມິພາກ. ເຊິ່ງຄວາມແມ່ນຍຳຂອງ RNN ແມ່ນຢູ່ທີ່ 72.32% ຂຶ້ນໄປ ແລະ ສາມາດປັບຕົວໄດ້ດີໃນການເຮັດວຽກກັບຂໍ້ມູນທີ່ມີລຳດັບ ແລະ ມີການປ່ຽນແປງສູງ, ສາມາດຈື່ຈຳ ແລະ ຊ່ວຍໃຫ້ການຈັດຮູບແບບ ແລະ ຄວາມສຳພັນໃນລຳດັບໄດ້ດີ, ເຮັດໃຫ້ເໝາະສົມໃນການຄາດຄະເນຄ່າໃນອະນາຄົດຂອງຂໍ້ມູນແບບ Time Series. ນອກນັ້ນຍັງສາມາດສ້າງແບບຈຳລອງສະພາບອາກາດໃຫ້ເໝາະສົມກັບພື້ນທີ່ທ້ອງຖິ່ນ ເພື່ອຄາດຄະເນສະພາບອາກາດໄດ້ຢ່າງແມ່ນຍຳ. ຂະບວນການເຮັດວຽກຂອງ RNN ຈະມີຢູ່ສາມຂະບວນການຫຼັກຄື Input, Processing ແລະ Output. ເຊິ່ງໃນການ Input ຄືເຮົາຕ້ອງປ້ອນຂໍ້ມູນຊຸດເກົ່າທີ່ເຮົາໄດ້ມານັ້ນ ກໍຄືມື້ທີໜຶ່ງ ສອງ ສາມ ຂອງອາທິດກ່ອນ ຫຼືວ່າມື້ກ່ອນໆ ປ້ອນເຂົ້າໄປ. ຫຼັງຈາກນັ້ນ RNN ຈະທຳການ Processing ວິເຄາະຮູບແບບ ແລະ ແນວໂນ້ມຈາກຂໍ້ມູນຕົວເກົ່າ. ຫຼັງຈາກນັ້ນ Output ອອກມາຈຶ່ງໄດ້ເປັນຜົນລັບທີ່ເຮົາຕ້ອງການ. ກໍຄືຖ້າເຮົາ Input ຂໍ້ມູນໄປສີ່ມື້ Output ຂອງເຮົາຈະເປັນມື້ທີຫ້າ ແມ່ນມື້ທີ່ເຮົາຕ້ອງການ ເພາະວ່າ Day N ບວກໜຶ່ງ ກໍຈະເປັນມື້ທີຫ້າ. ການນຳໃຊ້ ຈະນຳໃຊ້ໃນການຄາດຄະເນຢູ່ສອງໄລຍະ ຄື ໄລຍະສັ້ນ ແລະ ໄລຍະກາງ. ໄລຍະສັ້ນຈະເປັນການຄາດຄະເນອຸນຫະພູມ 1 ຫາ 7 ມື້ຂ້າງໜ້າ, ການຄາດຄະເນຝົນ ແລະ ຄວາມແຮງຂອງລົມ. ການຄາດຄະເນໄລຍະກາງຈະມີຄາດຄະເນທ່າອ່ຽງອາກາດ 1 ຫາ 4 ອາທິດ ແລະ ການວິເຄາະຮູບແບບລະດູການ. ປະໂຫຍດຂອງການນຳໃຊ້ RNN ວິເຄາະສະພາບອາກາດທີ່ມີຕໍ່ສັງຄົມ ໜຶ່ງກໍຄື ການວາງແຜນກະສິກຳ ຫຼືວ່າການກະເສດ, ສອງ ການກຽມຄວາມພ້ອມກັບໄພພິບັດທີ່ຈະເກີດຂຶ້ນ, ສາມ ດ້ານຄົມມະນາຄົມ, ສີ່ ດ້ານສາທາລະນະສຸກ. ຫຍັງການວິເຄາະສະພາບອາກາດຈຶ່ງມີຄວາມກ່ຽວຂ້ອງກັບດ້ານກະເສດ ຫຼືວ່າດ້ານກະສິກຳ? ເພາະການຄາດຄະເນສະພາບອາກາດຈະຊ່ວຍໃຫ້ຊາວກະສິກອນໄດ້ມີການວາງແຜນປູກຝັງໃຫ້ດີກວ່າເກົ່າ, ເພາະເຂົາເຈົ້າຈະໄດ້ເລືອກເວລາທີ່ເໝາະສົມໃນການປູກ, ຫວ່ານເມັດ ຫຼືວ່າເກັບກ່ຽວພືດຜົນ. ການໄດ້ຮູ້ກ່ຽວກັບຝົນ ຫຼືວ່າພະຍາກອນໄວ້ລ່ວງໜ້າ ຈະເຮັດໃຫ້ການຈັດການນ້ຳມີປະສິດທິພາບຫຼາຍຂຶ້ນ ແລະ ປ້ອງກັນຄວາມເສຍຫາຍຈາກໄພແຫ້ງແລ້ງ ຫຼື ໄພນ້ຳຖ້ວມ. ສອງ, ການກຽມຄວາມພ້ອມກັບໄພພິບັດ. ການເຕືອນໄພທຳມະຊາດລ່ວງໜ້າຈະຊ່ວຍປົກປ້ອງຊີວິດ ແລະ ຊັບສົມບັດຂອງປະຊາຊົນ. ລະບົບເຕືອນພາຍຸນ້ຳຖ້ວມ ຫຼືວ່າພາຍຸຫິມະ ຈະຊ່ວຍໃຫ້ປະຊາຊົນມີເວລາໃນການກຽມຄວາມພ້ອມ ແລະ ອົບພະຍົບ. ດັ່ງນັ້ນ, ສຳລັບບັນດານັກບິນ ຫຼືວ່າການບິນ, ຂໍ້ມູນອາກາດກໍມີຄວາມສຳຄັນ ແລະ ຈຳເປັນໃນການເດີນທາງຂອງພວກເຂົາ. ສ່ວນຊາວປະມົງກໍສາມາດຮູ້ກ່ຽວກັບສະພາບທະເລ ແລະ ຄື້ນລົມ ເພື່ອເລືອກເວລາໃນການອອກເຮືອໃຫ້ເໝາະສົມ. ໃນດ້ານການຄົມມະນາຄົມ, ຂໍ້ມູນດິນຟ້າອາກາດຊ່ວຍໃຫ້ການຂົນສົ່ງເທິງອາກາດ ຫຼືວ່າທາງນ້ຳ ແລະ ທາງບົກ ເຮັດວຽກໄປໄດ້ດ້ວຍຄວາມປອດໄພ ແລະ ມີປະສິດທິພາບ. ສະໜາມບິນກໍໃຊ້ຂໍ້ມູນອາກາດເພື່ອຕັດສິນໃຈການບິນຂຶ້ນ ຫຼືວ່າການລົງຈອດ. ເຮືອໃຫຍ່ສາມາດວາງແຜນການເດີນທາງເພື່ອຫຼີກລ່ຽງພາຍຸຝົນໃນທະເລ, ສ່ວນທາງບົກ ຫຼືວ່າທາງລົດ ກໍຈະໄດ້ຮັບຂໍ້ມູນກ່ຽວກັບໄພພິບັດຕ່າງໆ ເຊັ່ນວ່າ ນ້ຳຖ້ວມທາງ ຫຼືວ່າຖະໜົນຫົນທາງເປ່ເພ ຈະກໍ່ໃຫ້ເກີດການເດີນທາງຊັກຊ້າ ຫຼືວ່າໄປບໍ່ໄດ້. ໃນດ້ານສາທາລະນະສຸກ, ແນ່ນອນວ່າສະພາບອາກາດກໍມີຄວາມກ່ຽວຂ້ອງກັບດ້ານສາທາລະນະສຸກ, ເພາະວ່າອາກາດຮ້ອນ ຫຼື ໜາວຈັດ ສາມາດສົ່ງຜົນກະທົບຕໍ່ສຸຂະພາບຂອງປະຊາຊົນ. ການເຕືອນໄພລ່ວງໜ້າກ່ຽວກັບຄື້ນຄວາມຮ້ອນ ຫຼືວ່າໜາວຈັດ ຈະຊ່ວຍໃຫ້ຫົວໜ້າງານໃນສາທາລະນະສຸກຈະໄດ້ກຽມຄວາມພ້ອມ ຫຼືວ່າຈະໄດ້ກຽມການຮັບມືກັບສິ່ງທີ່ຈະເກີດຂຶ້ນ. ເຊິ່ງຂໍ້ມູນອາກາດຍັງຊ່ວຍຕິດຕາມການແຜ່ລະບາດຂອງເຊື້ອພະຍາດຕ່າງໆ ທີ່ສຳພັນກັບສະພາບອາກາດ. ຍົກຕົວຢ່າງໃນຊ່ວງຍາມຝົນນີ້ ຈະມີຝົນຕົກຫຼາຍ ແລະ ເຮັດໃຫ້ມີນ້ຳຂັງຢູ່ໃນກະໂປະກະປ໋ອງ ໃນຕີນລົດເກົ່າ ກໍຈະເຮັດໃຫ້ມີຍຸງໄປໄຂ່ໃສ່ ແລະ ມີໜອນນ້ຳຍຸງລາຍ ແລະ ເຮັດໃຫ້ເກີດມີຍຸງຂຶ້ນມາ ແລະ ກໍຖ້າຍຸງໄປກັດຄົນ ກໍຈະເຮັດໃຫ້ຄົນນັ້ນເປັນພະຍາດ. ແລະ ອັນສຸດທ້າຍກໍຄືດ້ານເສດຖະກິດ. ການວິເຄາະສະພາບອາກາດ ມັນກໍມີຄວາມກ່ຽວຂ້ອງກັບເສດຖະກິດຄືກັນ, ເພາະມັນຈະຊ່ວຍໃຫ້ທຸລະກິດຕ່າງໆໄດ້ວາງແຜນການຜະລິດ, ການຂາຍ, ເຊັ່ນວ່າຮ້ານຂາຍເຄື່ອງນຸ່ງຫົ່ມ ກໍຈະໄດ້ສັ່ງເຄື່ອງໃຫ້ເໝາະສົມຕາມລະດູການ, ເຊັ່ນວ່າ ຖ້າຊ່ວງນີ້ເປັນຍາມຮ້ອນ ແຕ່ກໍຍັງສັ່ງເຄື່ອງທີ່ໃຊ້ໃນລະດູໜາວມາ ກໍຈະບໍ່ໄດ້ຂາຍດີ. ບໍລິສັດປະກັນໄພກໍຍັງໃຊ້ຂໍ້ມູນອາກາດເພື່ອການຄາດຄະເນຄວາມສ່ຽງ ແລະ ກຳນົດຄ່າທຳນຽມ. ໃນດ້ານການທ່ອງທ່ຽວກໍໄດ້ຮັບຜົນປະໂຫຍດຈາກການຄາດຄະເນສະພາບອາກາດ ເພື່ອການວາງແຜນກິດຈະກຳຕ່າງໆໃນແຕ່ລະລະດູການ. ແລະ ສຸດທ້າຍນີ້ ບົດພຣີເຊັນຂອງນ້ອງກໍໄດ້ຈົບລົງພຽງນີ້. ຂໍຂອບໃຈທາງອາຈານ ແລະ ໝູ່ເພື່ອນທຸກຄົນທີ່ເຂົ້າມາຮັບຊົມ ແລະ ຮັບຟັງບົດພຣີເຊັນຂອງນ້ອງ. ຂໍຂອບໃຈ.